ສະບາຍດີເດີພີ່ນ້ອງເດີ ມາຈາກຄູ່ທຸກຄົນ. ມື້ນີ້ອຸ່ນມາຮັບເອົານ້ອງບອນກັບເມືອເດີພີ່ນ້ອງເດີ. ເຫັນແຕ່ຍ່ານ້ອງບອນ ເພິ່ນບໍ່ຈື່ເດີພີ່ນ້ອງເອີຍ ເພິ່ນບໍ່ຈື່ ເພິ່ນບໍ່ຈື່ ແນມເຫັນໜ້າອຸ່ນຢູ່ ຫາກບໍ່ຈື່ ສ່ອງໄປສ່ອງມາ. ເພິ່ນບໍ່ຈື່ ເພິ່ນບໍ່ຈື່ພີ່ນ້ອງ ລາວບໍ່ເຫັນຫຸ່ງເດີພີ່ນ້ອງເດີ ລາວບໍ່ຈື່. ລາວແນມເບິ່ງຢູ່ພີ່ນ້ອງ ແຕ່ລາວບໍ່ຈື່ ລາວບໍ່ເວົ້ານະ ລາວບໍ່ເວົ້ານະພີ່ນ້ອງ. ເບິ່ງເດີພີ່ນ້ອງ ຫຍັບເຂົ້າໄປໃກ້ໆ ຫຍັບເຂົ້າໄປໃກ້ໆ ລາວຊິຈື່ອຸ່ນບໍ່? ເປີດວິທະຍຸເສີຍເດີ. ນ້ອງບອນຈະໄປໃສ ບັກບອນວະ? ລາວບໍ່ຈື່. ໄອ້ຫຍັງ? ຮະ? ຫາມອອງບໍ່? ຮະ? ເຈົ້າບໍ່ຈື່ເຮົາບໍ່? ເຫັນບໍ່ ອ້າຍນັ່ງກິນປຽກຢູ່ຫັ້ນນະ. ຮ້ານໃສ? ກາຍມາເດ້ຊະ. ບໍ່ ເຮົາບໍ່ໄດ້ມາທາງນັ້ນ ມັນໄປກິນເຂົ້າປຽກ. ເຮືອນໝູ່ມັນນັ້ນແຫຼະ ຫຼັງສີຂຽວຫັ້ນ ບອນ. ເອີ ເຮົາມາຮັບເອົາມັນ ມັນໄປກິນເຂົ້າປຽກ. ເອີ ຖ້ວຍ 30 ກໍມາຈາກ ກິນໝີ່ແລ້ວບໍ່ແລ້ວ ໄປກິນເຂົ້າປຽກອີກ. ບໍ່ແລ້ວໄດ໋ ບາງທີໄປກິນນຳອຸ່ນນີ້ ຖ້ວຍໜຶ່ງບໍ່ອີ່ມ ສອງຖ້ວຍພຸ້ນໃດ໋ ພີ່ນ້ອງເອີຍ. ເຂົາເຮັດບັດຢູ່ເບື້ອງນີ້ແຫຼະ ມານັ່ງກິນເຂົ້າປຽກ ໄປຢູ່ເຮືອນບັກເດ້ຫັ້ນ. ເອີ ມັນນັ້ນແຫຼະ ແລ້ວເຂົາເຮັດເຮືອນໃໝ່ນະ. ເຮົາຊິມາຮັບເອົາມັນເມືອ. ເອີ ເອີ ເຮົາຊິເມືອມະຫາໄຊພຸ້ນ ຫຼືວ່າເຈົ້າຊິເອົາມັນຢູ່ນຳບໍ່? ອ້າວ ຄັນໂຕໃຫ້ຢູ່ກໍຢູ່ຫັ້ນແຫຼະ ຄັນວ່າໂຕໃຫ້ຢູ່ກໍຢາກເອົາມັນຢູ່ທີ່ນີ້ ກໍຈັ່ງມາເອົາມັນ. ຖາມມັນກ່ອນ ມັນຊິຢູ່ບໍ່? ເພາະວ່າໂຮງຮຽນນ້ອງບອນນະ ຍັງຮຽນປົກກະຕິຢູ່ ແຕ່ວ່າເພິ່ນບໍ່ໄດ້ເສັງພີ່ນ້ອງ ເພິ່ນຍັງບໍ່ໄດ້ເສັງ ເພາະວ່າສິ້ນເດືອນນີ້ເພິ່ນຊິປິດເທີມ ມີແຕ່ວ່າໄປແບບຮຽນກິດຈະກຳ ມີກິດຈະກຳ ມີເຮັດຫັ້ນເຮັດນີ້ໃນໂຮງຮຽນນັ້ນແຫຼະພີ່ນ້ອງ ກໍຍັງຮຽນ ແຕ່ວ່າເພິ່ນບໍ່ໄດ້ເສັງເນາະພີ່ນ້ອງເນາະ ແຕ່ວ່າໝົດເດືອນນີ້ເພິ່ນກໍພັກແລ້ວ ປິດເທີມແລ້ວເນາະພີ່ນ້ອງເນາະ. ດຽວຊິໂທຫາຄູນ້ອງບອນອີກເທື່ອໜຶ່ງ. ພັກເດີ ໂຮງຮຽນນ້ອງບອນນີ້ຍັງບໍ່ໄດ້ພັກພີ່ນ້ອງເອີຍ. ໂອ້ນກໍຍັງງົງ. ເຈົ້າບໍ່ໄປກໍໄດ້ ເຮົາຊິຂີ່ລົດໄປ ເຮົາຊິຂີ່ລົດຈັກໄປ. ໄປແລ້ວມັນຢູ່ເບື້ອງນີ້ດອກ ເຮືອນໝູ່ມັນນະ ໂຕຫຼັງສີຂຽວນະ ຂີ່ເຂົ້າໄປນັ້ນ ແລ້ວເຂົາເຮັດເຮືອນໃໝ່ເດ້ ດອກກັນບອກ. ເອີ ເອີ ມັນມີອັນໂຕສີສົ້ມ ລົດເຂົາຂາຍນ້ຳຕັ້ງຢູ່ນອກຫັ້ນເດ້. ເອີ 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 ຫັ້ນແຫຼະເຮືອນໝູ່ມັນ. ໄປກິນເຂົ້າປຽກບໍ່? ອ້າຍບອນ ບອນມັນກໍເທົ່ານັ້ນແຫຼະ ຂີ່ລົດຖີບຢູ່ຫັ້ນແຫຼະ ໝູ່ມັນບອກມັນເດ້. ມັນຂີ່ລົດຖີບໄປບໍ່? ປຽກແລ້ວ ຢ່າໄປໃສເດີວ່າ. ມັນຂີ່ລົດຖີບໄປບໍ່? ເອີ ພໍ່ມັນແປງລົດຖີບໃຫ້ນະ. ມື້ວານນີ້ຫັ້ນ ຕອນເຊົ້າຫັ້ນກິນອັນທອດກົບ ມັນຢາກ ມັນບອກແບບໂຕເຮັດນະ ເອົາຂະໜໍ່ ເອົາຜັກທຽມເອີບ ແລ້ວກໍໃຫ້ທອດໃຫ້ມັນຫອມແຊບ. ກົບໂຕບັກໃຫຍ່ໜຶ່ງ ພໍ່ມັນໄດ້ ແລ້ວກໍອຽນອີກໂຕບັກໃຫຍ່ ແລ້ວກໍກັບອຶ່ງນ້ອຍໂຕໜຶ່ງ ທອດໃຫ້ມັນ ແລ້ວກໍທອດໃສ່ກັບໄຂ່ ມັນບໍ່ກິນໄຂ່ນະ ກິນແຕ່ກົບກັບຂຽດກັບອັນນັ້ນຫັ້ນແຫຼະ ກັບອຽນ. ມື້ແລງມານະ ປາກະປ໋ອງ ຊວນມັນໄປຕະຫຼາດ ບໍ່ໄດ້ໄປ ເຮົາເຈັບຂາ. ເອີ ເຮົາບໍ່ໄດ້ໄປ ຊື້ປາກະປ໋ອງມາຊື້ມາກິນ. ໄປນຳກ່ອນຊະ ໄປນຳກ່ອນພີ່ນ້ອງເອີຍ. ພໍ່ເຮົາບອກວ່າມື້ນີ້ເຮົາຊິມາຮັບມັນສວຍ ແລ້ວເຮົາຢ້ານ ໜຶ່ງບໍ່ແມ່ນຫຍັງ ໂອ້ນຢ້ານບໍ່ທັນລົດເຂົ້າມະຫາໄຊ ລົດເມືອທ່າແຂກຫາມີ ແຕ່ວ່າເຮົາເຂົ້າເມືອບ້ານເຮົາຢ້ານມັນບໍ່ມີຫັ້ນນະພີ່ນ້ອງ. ພໍແລ້ວພີ່ນ້ອງ ພໍແລ້ວ ບອນ ໄປເມືອລູກ. ໄປໄດ້ເມືອແລ້ວ ເຈົ້າບໍ່ເມືອບໍ? ຫຼືວ່າເຈົ້າຊິຢູ່ນຳຍ່າບໍ? ແມ່ຊິເມືອມະຫາໄຊໃດ໋. ເຈົ້າຊິຢູ່ນຳຍ່າບໍ? ເອີ ເຈົ້າບໍ່ເມືອເນາະ? ອເຄ ຢູ່ນຳຍ່າເດີຊະເດີ. ເພິ່ນບໍ່ ເອົາ ຮູ້ເລື່ອງພີ່ນ້ອງ. ດຽວໄປບອກຍ່າກ່ອນ ບອກຍ່ານ້ອງບອນກ່ອນເນາະ ເພາະວ່າອຸ່ນມາຮັບ ແລະນ້ອງບອນເພິ່ນບໍ່ເມືອນຳພີ່ນ້ອງ. ເພາະວ່າອຸ່ນເມືອບໍ່ກີ່ມື້ດອກ ອຸ່ນເມືອປະມານສອງສາມມື້ ປະມານນີ້ແຫຼະ ອຸ່ນກໍຊິກັບມາ ເພາະວ່າອຸ່ນເມືອວຽກພີ່ນ້ອງເດີ. ອຸ່ນເມືອວຽກ ເມືອທຸລະຈຳເປັນພີ່ນ້ອງເນາະ. ຖ້າບໍ່ຈຳເປັນອຸ່ນກະຈະບໍ່ໄດ້ເມືອເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວຊິໄປບອກຍ່າເພິ່ນອີກເທື່ອໜຶ່ງກ່ອນ ວ່າຄືນ້ອງບອນບໍ່ເມືອ ຊິຢູ່ນຳເພິ່ນ ເພາະວ່າເພິ່ນກໍຊິເມືອ ນ້ອງອອໂຕ້ກັບບ່າວເຕ້ຫັ້ນຢູ່ໃນເຮືອນເອື້ອຍນົກຫັ້ນເນາະພີ່ນ້ອງເນາະ. ດຽວນີ້ນະ ພາກັນມາຫຼິ້ນນຳເອື້ອຍນົກຢູ່ຫັ້ນ. ໄປນີ້ກະເມືອເອົາເຄື່ອງ ແລ້ວກະຊິໄປລັດລົດເລີຍແຫຼະພີ່ນ້ອງ ໃຫ້ມັນສວຍ ມັນຊິສວຍເນາະ. ໄປບອກຍ່ານ້ອງບອນກ່ອນ. ເຫັນມັນບໍ່? ເຫັນຫັ້ນແຫຼະ ມັນເວົ້າ ມັນເວົ້າ ມັນບໍ່ເມືອ ມັນເວົ້າຫາ. ມັນຊິຢູ່ນີ້ບໍ່? ເຮົາຊິຢູ່ນີ້ ມັນເວົ້າຫາ. ດີຄືກັນ ພໍ່ມັນກໍຫາລ້ຽງຢູ່ ມັນກໍໃຫ້ຢູ່ເງິນຊື້ກິນນັ້ນ. ມື້ມັນມາທຳອິດນະກະ 100,000 ບໍ່ ມື້ວານນີ້ກະ 100,000 ໃຫ້ຊື້ຂອງກິນ ໃຫ້ຊື້ຂອງກິນ ຊື້ບັກບອນກິນ ມັນຢາກຫຍັງກໍໄປຊື້ໃຫ້ມັນກິນ ມັນເວົ້າ. ໃສມັນມາເດ້? ມັນຍັງຫຼິ້ນນຳໝູ່ມັນຢູ່ ບໍ່ແມ່ນຫຍັງດອກ. ເຮົາມາຖາມເບິ່ງ ຢ້ານແບບວ່າເຮົາເມືອພຸ້ນແຫຼະ ຢ້ານມັນອັນເຕົ້າ ມັນກໍຢາກເມືອຫາພໍ່ເຖົ້າແມ່ເຖົ້າແຫຼະ ຄືບໍ່ມາຮັບເອົາມັນຫັ້ນນະ. ແລ້ວບັດນີ້ມາຫາມັນແຫຼະ ມັນວ່າມັນບໍ່ເມືອ ມັນບໍ່ເມືອກະຢູ່ ເພາະວ່າເຮົາເມືອສອງສາມມື້ເຮົາກໍມາ ເຮົາເມືອວຽກ ເຮົາເມືອວຽກເຮົາ. ປ້າມັນຢູ່ນີ້ແຫຼະ ມັນຢູ່ນຳໝູ່ມັນຫັ້ນເດ້ຫວາ. ຢູ່ນຳເພ ມັນບໍ່ໄປໃສດອກ ຢູ່ນຳເພຫັ້ນ. ແມ່ມັນກໍເຮັດກິນກໍໃຫ້ກິນຢູ່. ວ່າຈະພາມັນໄປຕັດຜອກຕັດຜົມກໍຍັງບໍ່ທັນໄດ້ໄປເລີຍ ເຮົາກໍໄດ້. ດຽວຈະພາໄປ. ຄັນວ່າພໍ່ມັນມາລະໃຫ້ພໍ່ມັນພາໄປແດ່ເດີ. ຕັດກັບຜົວອີ່ຈ່ອງນີ້ນະ. ໃຫ້ມັນພາໄປຕັດ ໃຫ້ບັກອອງຂີ່ລົດພາໄປ. ຕັດເປີດ ຕັດຈອນບານໂລດ ຕັດ ເພາະວ່າຜົມບັກບອນມັນຍາວໄວ. ໄອ້ກົບຕົວບັກໃຫຍ່ນີ້ກໍວ່າ ປ້າ ບັກບອນນີ້ບຸນມີເດ້ວ່າ ມາເພາະວ່າພໍ່ມັນໄປການ ເພາະວ່າໄດ້ກົບຕົວບັກໃຫຍ່ກັບອຽນ. ຕັດເປັນຕອນເປັນຕອນໃສ່ແລ້ວກໍອຽນ ຄືມັນບອກກໍໄດ້ ແມ່ເຮົາເຮັດແນວນີ້ແຊບ ມັນວ່າ ຊື້ຂະໜໍ່ມາ ມັນວ່າ ຜັກທຽມມາ ມັນທັບ ມັນຮູ້ຈັກໄດ້ເວົ້າ. ມັນເບິ່ງ ເວລາເຮົາເຮັດກິນ ເຮົາໃຫ້ລູກເຮົາເບິ່ງ. ເວລາບໍ່ມີແມ່ແລ້ວມັນ ເຈົ້າຈະໄດ້ເຮັດກິນເປັນ. ແລ້ວກໍນ້ຳມັນຮ້ອນ ແລ້ວກໍຕັກກົບລົງ ທອດຫອມໆ ອົນເອີຍ ມັນເຮັດນະ ເປັນໄດ້ມັນເຮັດ. ເຮົາເມືອກ່ອນເດີ ເຮົາຟ້າວເດີ. ເພິ່ນກໍຊິເມືອກ່ອນພີ່ນ້ອງເອີຍ ຟ້າວເດີ ຟ້າວ. ເຮົາກໍນັ່ງຢູ່. ບໍ່ຈື່ ບໍ່ເຫັນຮຸ່ງພີ່ນ້ອງເອີຍລາວ. ເບິ່ງຫົນທາງ ຫົນທາງພີ່ນ້ອງ ເປື້ອນເນາະ. ເອົາມາຮັບເອົາລູກ ແລ້ວລູກກໍບໍ່ເມືອນຳເດີພີ່ນ້ອງເດີ ເພິ່ນຊິຢູ່ນຳຍ່າ ກໍໃຫ້ເພິ່ນຢູ່ພີ່ນ້ອງເອີຍ. ເອົາໄປກ່ອນພີ່ນ້ອງ ຄລິບນີ້ກໍພໍ້ກັນຄລິບໜ້າຈ້າ ບາຍພີ່ນ້ອງ.